ອົາໝໍນັ້ນ ເອົາໝາກຍຸບບໍ່ເຮັດເຫຍື່ອ. ໂອ້ ໃສ່ເຫຍື່ອເຈົ້າຫັ້ນ ຊິເອົາໄປຕຶກປາ. ເອົາອີ່ຫຍັງ? ຜັກແທ ຂີ້ກະເລື່ອນບໍ່? ພວກເຈົ້າບໍ່ຢ້ານຕົກນ້ຳບໍ່? ໄປມີແຕ່ເດັກນ້ອຍ ໄປຕຶກຢູ່ນີ້ບໍ່? ຊົ່ວໄປຄັບ. ສະບາຍດີພໍ່ແມ່ພີ່ນ້ອງເນາະ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ. ຍາມແລງຈັ່ງເຫັນໜ້າເນາະ ມື້ລະຄລິບທຸກຄົນ. ລາຍການ ພໍ້ກັນເຊັ່ນເກົ່າເຊັ່ນເຄີຍກັບບ່າວພູວົງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງ. ມື້ນີ້ຊິພາໄປເບິ່ງຜັກ. ຢາກຮູ້ວ່າທາງພີ່ນ້ອງຝັ່ງໄທຫັ້ນເອີ້ນຈັ່ງໃດເນາະ ລຽກຈັ່ງໃດເນາະ. ເພາະວ່າສ່ວນຫຼາຍສ່ວນມາກຫັ້ນ ຊິເອົາມາໃສ່ ຊິເອົາມາເຮັດກັບເປັນອ່ອມ ອ່ອມໃສ່ເຂົ້າເບືອອີ່ສັງຫັ້ນນະ. ແຕ່ວ່າບໍ່ຮູ້ວ່າຢູ່ທາງຝັ່ງໄທ ຫຼືວ່າທາງແຕ່ລະພາກເໜືອພາກກາງເອີ້ນຈັ່ງໃດເນາະ ລຽກວ່າຈັ່ງໃດເນາະ. ມາທຸກຄົນ ມື້ນີ້ຊິພາໄປເບິ່ງ ຈັກຊິມີຫຼືບໍ່ດອກ. ພາໄປເອົາຢູ່ທົ່ງນາ ແຄມທົ່ງນາ. ໂອ້ຍ ຫົກເປັນຫົກເລີຍ. ດົນໆເທື່ອພີ່ນ້ອງຊິໄດ້ຍ່າງອອກມານີ້ ເພາະວ່າແຖວນີ້ເຂົາເຈົ້າບໍ່ມັກຖາງຫຍ້າ. ບໍ່ມັກຕັດຫຍ້າ. ຈັກທາງອອກທາງໃດຊ້ຳທຸກຄົນເອີຍ. ບໍ່ໄດ້ມາທາງນີ້ດົນນະ. ຄືຊິແມ່ນນີ້ແຫຼະ ປ່ອງນ້ອຍໆນີ້ແຫຼະ. ໃຫ້ລອດເອົາແຫຼະ. ເຂົ້ານາຕີນບ້ານ. ເປັນນາຂອງເຂົາເຈົ້າ. ແດດກຳລັງອ່ອນໆ. ຢູ່ຂ້າງເຮືອນບ່າວພູກະມີເຮືອນສອງສາມຫຼັງຕິດກັນ ຊິເປັນທົ່ງນາເດີທຸກຄົນ. ບ້ານຂອງບ່າວພູນີ້ຕິດກັບທົ່ງນາ ຕິດກັບທົ່ງນາ. ຈະມີອີກຫຼັງໜຶ່ງ ສອງຄົນຜົວເມຍ ລູກນ້ອຍເຮັດນາພັນນີ້. ປາດ ເຮັດເຂົ້າງາມເນາະປີນີ້. ເສຍດາຍແຕ່ມີຫຍ້າຫຼາຍທຸກຄົນ. ຈັກຢູ່ໃສຊ້ຳ. ວ່າຢູ່ຂ້າງເຕົາເກົ່າ. ອັນນີ້ຈະເປັນເຕົາຖ່ານເກົ່າ. ສະມາບໍ່ມີ. ບໍ່ມີຊ້ຳທຸກຄົນ ຫຼືວ່າບໍ່ທັນຮອດ. ໂອ້ ເຫັນແລ້ວ ເຮົາກໍເຫັນພີ່ນ້ອງ. ຜັກອັນນີ້ກໍມີ. ອັນນີ້ ທາງຝັ່ງໄທເອີ້ນຜັກຫຍັງນີ້ ແຕ່ວ່າຢູ່ບ້ານບ່າວພູນີ້ເອີ້ນວ່າຜັກແວ່ນ. ມື້ນີ້ຫັ້ນຊິມາເກັບເອົາຜັກນີ້ ຜັກກໍຄືຜັກຂາດ ຜັກຂາດທຸກຄົນ. ທາງຝັ່ງໄທເອີ້ນຜັກຫຍັງທຸກຄົນ? ຢູ່ກັບອັນນີ້ເດ້ ທາງຍ່າງເດ້ ປອດສານພິດ ເພາະວ່າເຂົາບໍ່ໄດ້ໃສ່ປຸ໋ຍ ບໍ່ໄດ້ເນັ້ນປຸ໋ຍປານໃດ. ນີ້ ມັນຊິເປັນແບບຫຶ້ນໆ ຜັກອັນນີ້. ໃສ່ອ່ອມນີ້ແຊບ ອະລ່ອຍດີ. ນີ້ເດ້ທຸກຄົນເນາະ ພີ່ນ້ອງເນາະ ນີ້ ປາດ ເຂົ້າກັບບັນຍາກາດເລີຍພີ່ນ້ອງ. ມື້ວານນີ້ລົງຄລິບໄປ ສົງໄສບໍ່ມີຄົນສົນໃຈ ທີ່ວ່າບ່າວພູວ່າ ຜູ້ໃດຢາກຮູ້ຄວາມເປັນມາ ກ່ອນຈະໄດ້ມາເຂົ້າໝໍລຳ ກ່ອນຈະໄດ້ເປັນໝໍລຳ ສົງໄສບໍ່ມີຄົນຢາກຮູ້ເນາະ. ຄັນບໍ່ມີຄົນຢາກຮູ້ແລ້ວ ກໍຊິບໍ່ເວົ້າໃຫ້ຟັງແລ້ວບາດນີ້ ບໍ່ເວົ້າໃຫ້ຟັງວ່າຄວາມເປັນມາແບບໃດ. ແມ່ບອກວ່າເອົາສ່ຳໃດສ່ຳໜຶ່ງ ນີ້ຍັງບໍ່ທັນພໍດອກນີ້. ແມ່ນຢູ່ບໍ່? ອັນນີ້ໂຕເປັນຫຼອກນີ້ ຂຶ້ນແຊບ ແມ່ນຢູ່ບໍ່? ກໍຄືມັນເກີດຢູ່ກັບຫົນທາງທີ່ເຂົາເຈົ້າທ່ຽວ ເຂົາເຈົ້າທ່ຽວໄປນາ. ວັນລະຄລິບທຸກຄົນເອີຍ. ບໍ່ມີຊ້ຳທາງນີ້. ເອົາສ່ຳນີ້ ບໍ່ພໍຕິສ່ຳນີ້. ໂອ້ ສົງໄສເຂົາເຈົ້າກ້າເຫຼືອນາເດ້ ກ້າເຫຼືອນາ ເລີຍປະໄວ້ເລີຍນີ້. ບໍ່ວ່າມີແຕ່ໃນຫັ້ນ. ອໍ ໂຕນີ້ພວມ ໂອ້ ເຂົາເຈົ້າລຳຫ່າງຂະໜາດ. ສົງໄສມີແຕ່ບ່ອນນັ້ນນີ້ເດ້. ໄຕ່ປານີ້ໂອເຄເດ້ ໄຕ່ປານີ້ ປາເຂົ້າກຳລັງອັນນີ້ ເຂົ້າກຳລັງເກີດ ລຳຫ່າງແຮງ. ໄດ້ຍິນແຕ່ສຽງນ້ຳ ໄປຫັ້ນຈະເປັນຟາກຮ່ອງ. ແຕ່ຄາວຍັງນ້ອຍກໍມາຫຼິ້ນແຖວນີ້ແຫຼະທຸກຄົນເອີຍ ມາຫາຫຼິ້ນແຖວນີ້ ມາຫາໃສ່ເບັດປາ ມາຫາຕຶກປາ ແຕ່ວ່າຜ່ານມາຫຼາຍປີແລ້ວກໍບໍ່ໄດ້ສູ່ໄດ້ໄປ. ມີເທົ່ານີ້ບໍ່ ຜັກຂາດນີ້ ໄລ່ຢູ່ສອງສາມຍອດ. ໂອ້ ຢູ່ກັບນີ້ ຍ່າງກາຍຜັກທຸກຄົນ. ຍ່າງກາຍຜັກ ເອົາໄປໃສ່ອ່ອມ ອ່ອມກົບ ແຊບໆ. ໂອ້ຍ ໄປກາຍທຸກຄົນເອີຍ ໄປກາຍຜັກ ໃສ່ຫຼາຍແຮງຂຶ້ນ ແລ້ວແຕ່ຜູ້ມັກເດີ ຜັກອັນນີ້ເດີ ຜູ້ໃດມັກກໍໃສ່ຫຼາຍໆແດ່ ມັນຈັ່ງແຊບ ຕັດຄວາມຄາວຂອງກົບ. ໄປກາຍ ບໍ່ພໍຕິ ໜ້ອຍດຽວ ເພາະວ່າຜົມ ບ່າວພູນີ້ມັກແດ່ຜັກອັນນີ້ ເພາະວ່າມັນກິນແລ້ວມັນຫຶ້ນແຊບ ແຊບຫຼາຍ. ນີ້ ໂອ້ ຢູ່ພີ້ ໄປກາຍເດ້ ຢູ່ແຄມເຕົາອີ່ຫຼີ. ອີ່ແມ່ລາວວ່າຢູ່ແຄມເຕົາ ຟາດໄດ້ຍ່າງກາຍ. ບັກຫຼາຍໆໜຶ່ງນີ້ ພີ່ນ້ອງ ໄປກາຍຢູ່ພີ້ ບັກງາມໆໜຶ່ງນີ້. ພີ່ນ້ອງ ຍອດໃຫຍ່ເດ້ ອັນນີ້ອອກຫຼໍ່ກໍມີ. ເກັບຫຼາຍໆ ຂອງມັກ. ນີ້ທຸກຄົນ ໃຫ້ເບິ່ງໃກ້ໆເລີຍ. ຢູ່ຝັ່ງໄທເອີ້ນຜັກຫຍັງທຸກຄົນ? ຢ່າລືມເມັ້ນມາບອກບ່າວພູວົງແດ່ເດີ. ຢາກຮູ້ຄືກັນວ່າຊິເອີ້ນຄືກັນຢູ່ບໍ່ ຫຼືວ່າເອີ້ນຕ່າງກັນ. ປະ ບາດນີ້ໄດ້ແລ້ວ. ກິນເວລາໄປໂຄດນານເນາະພີ່ນ້ອງ. ອາກາດດີເດ້ທາງນີ້. ສົງໄສຊິໄປຕຶກເບັດບໍ່ຈະເດ້. ເຫັນເລັກນ້ອຍ ຈູນີ້ຢາກອາຍກ້ອງເລີຍທຸກຄົນ. ພາກັນໄປໃສ? ຕຶກເບັດຢູ່ໃສ? ຄືໄປຄ່ຳແທ້? ຮະ? ເບັດຄັນດຽວນີ້ບໍ່? ເອົາໝໍນັ້ນເອົາໝາກຍຸບບໍ່ເຮັດເຫຍື່ອ? ໂອ້ ໃສ່ເຫຍື່ອເຈົ້າຫັ້ນ ຊິເອົາໄປຕຶກປາຫັ້ນ. ເອົາອີ່ຫຍັງ? ຜັກແພ ຂີ້ກະເລື່ອນບໍ່? ພວກເຈົ້າບໍ່ຢ້ານຕົກນ້ຳບໍ່? ໄປມີແຕ່ເດັກນ້ອຍ. ໄປຕຶກຢູ່ນີ້ບໍ່? ຄືວ່າໄປຄ່ຳແທ້? ໄປຈັກຄົນ? ສີ່ຄົນບໍ່? ລະວັງເດີ. ຢ້ານຜີຫຼອກບໍ່? ເອົາໝໍນີ້ມາຫຼອດຕຳ. ໂອ້ ໄດ້ມາແລ້ວພີ່ນ້ອງ. ເດັກນ້ອຍຈຸນີ້ບໍ່ຢ້ານເດ້. ຊ່ວງບ່າວພູຍັງນ້ອຍໆ ໂອ້ຍ ບໍ່ກ້າອອກຈາກເຮືອນອອກຊ່ຳນີ້ ໄປຕຶກເບັດຕຶກຫຍັງນີ້. ນີ້ໄປເສີຍ. ໄລ່ມາແລ້ວ ຢ່າລືມຕິດຕາມໄວ້ເດີທຸກຄົນວ່າຊິໄດ້ເຮັດຫຍັງກິນແດ່ເນາະ. ຊິອ່ອມເປັນຕາກິນບໍ່? ຊິແຊບບໍ່? ຢ່າລືມກົດໄລກົດແຊໄວ້ເນາະ, ຢ່າລືມຕິດຕາມໄວ້. ຂອບໃຈເດີ FC ທີ່ເຂົ້າມາເບິ່ງເນາະ, ຊ່ອຍອຸດໜູນຊັບພອດບ່າວພູວົງແດ່. ຂອບໃຈທຸກຄົນເນາະ ທີ່ເຂົ້າມາເບິ່ງຄລິບບ່າວພູວົງ. ພໍ້ກັນໃນຄລິບຕໍ່ໄປ.